ກາບສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ມາພົບກັບຊ່ອງນ້ອງເອິນຊາວລາວເດີຈ້າ. ມື້ນີ້ນ້ອງເອິນມາຍ່າງມາສ່ອງເບິ່ງລີ ແລະ ເຫັນປາ ແລະ ຊິລົງໄປເອົາປາທຸກຄົນ. ນີ້ພີ່ນ້ອງ ແນວໃສ່ຖົງຢາງ ຍ່າງມາສ່ອງເບິ່ງ ພັດເຫັນອີ່ຫຼີ. ດຽວຊິໃຫ້ພີ່ນ້ອງໄປເບິ່ງເນາະ. ນີ້ທຸກຄົນ ດຽວຊິຍ່າງລົງໄປສ່ອງເບິ່ງເນາະ. ໂອ້ ທາງລົງ ບໍ່ເຄີຍລົງ. ນີ້ທຸກຄົນ ປາຄໍ່ ປາລົດແດ່ ຊຸມປາຂາວໆ ປາຂາວມົນນະ ມັນອັນເນົ່າແລ້ວທຸກຄົນ. ມື້ວານນີ້ບໍ່ໄດ້ມາສ່ອງເບິ່ງ ເຮົາກໍຊິມາສ່ອງເບິ່ງມື້ນີ້. ດຽວຊິອັນເອົາປາກ່ອນເດີທຸກຄົນ ມາຜູ້ດຽວ ບໍ່ມີຄົນຖືກ້ອງໃຫ້ ກະຕອນເກັບປາກະຊິບໍ່ໄດ້ເຫັນ. ດຽວເກັບປາກ່ອນເດີ. ຫຼາຍຢູ່ເດ. ນີ້ ນີ້ໄດ້ແລ້ວທຸກຄົນ ໄດ້ຖົງຢາງໜຶ່ງພີ່ນ້ອງ. ເມືອບາດນີ້ ໄດ້ ເມືອແລ້ວຈັ່ງຊິອັນ ອຸໄວ້ ອຸໄວ້ກິນເພນ. ເມືອກ່ອນບາດນີ້ ພີ່ນ້ອງ ໄດ້ຖົງຢາງໜຶ່ງ ມັດໄວ້ ມັນຂາດ ເອົາກົກຫຍ້າມາມັດຈຸກໄວ້. ດຽວຊິເກັບອັນຫອມຜັກຂະແຍງມາໃສ່ເນາະ. ອັນນີ້ຄືເຂົ້ານາສະເອີນ ຍັງບໍ່ໄດ້ອັນເຫຼືອງຢູ່ທຸກຄົນ ເພາະວ່າເພິ່ນຮ້ອງກະອອກ ສະເອີນໃສ່ເຂົ້າງານເບິດທົ່ງປີນີ້ນະ. ອັນນີ້ຄືນາໄຮ່ໃຫຍ່ກວ່າໝູ່ ນ້ຳເພິ່ນກະຍັງຫຼາຍຢູ່ ຂຽວອຸ້ມທຸ່ມຄືເກົ່າ ຍັງບໍ່ມີວີ່ແວວຊິເຫຼືອງເລີຍ. ແຕ່ເຂົ້າກ່ຳນະເລີ່ມສຸກແລ້ວພຸ້ນ ເທິງໆພຸ້ນ. ດຽວຂ້າເມືອຈັ່ງຊິແວ່ຖ່າຍພີ່ນ້ອງເບິ່ງເຂົ້າກ່ຳເນາະ ກຳລັງເລີ່ມຊິສຸກ. ແຕ່ຕອນນີ້ກະຊິຫາເກັບຜັກກະແຍງກ່ອນ ໄວ້ໃສ່ອຸປາ. ຜັກກະແຍງກະຫາເກັບເອົາແຖວໄຮ່ນານີ້ແຫຼະເນາະ. ລົງມາເກັບເອົາຢູ່ປ່າເຂົານີ້ແຫຼະ ຜັກກະແຍງກະໄດ້. ເພິ່ນຂຶ້ນສູງແລ້ວເນາະ ຈັກໜ້ອຍເພິ່ນກະເປັນດອກ. ລຸກເອົາ ລຸກເອົາໂລດ. ນີ້ ອັນນີ້ຄືນາສະເອີນເນາະ ກົ້ນຫອມພາຍລົງໄປເນາະ ຍັງຂຽວຢູ່ ບໍ່ຄືນາເຂົາເຈົ້າ ຜູ້ເຂົາອັນໃສ່ເຂົ້າອັນສຸກໄວເນາະ ເຂົ້າດໍ ເຂົາໄດ້ກ່ຽວແຫຼະ ແຕ່ເຂົ້າສະເອີນນະຍັງຂຽວຢູ່. ດຽວຊິພາພີ່ນ້ອງມາເບິ່ງອັນເຂົ້າກ່ຳສະເອີນ ເຂົ້າກ່ຳໄຮ່ໜຶ່ງ ເພິ່ນເລີ່ມເຫຼືອງ ໃກ້ຊິສຸກແລ້ວ. ອອກພັນສານີ້ຈັກວ່າໄດ້ກ່ຽວບໍ່ຈັກ ອີກບໍ່ກີ່ມື້ກໍໄດ້ອອກພັນສາ. ນີ້ ອັນນີ້ຊິເປັນເຂົ້າກ່ຳເນາະ ໄຮ່ໜຶ່ງ ດຳເອົາໄຮ່ໜຶ່ງ ເຂົ້າກ່ຳ. ອີ່ແມ່ວ່າ ພໍອັນບໍ່ໃຫ້ມັນອັນ ພໍໄດ້ແນວ ແຕ່ກໍມີຮອຍນົກກິນແດ່ແລ້ວ ຫ້ຽນນຳແດ່ ນົກກິນ. ດຳເອົາໄຮ່ໜຶ່ງ ລາວວ່າພໍໄດ້ອັນແນວມັນ ລາວວ່າ. ປີກາຍນີ້ໄດ້ສີ່ໄຮ່ ປີນີ້ໄດ້ໄຮ່ໜຶ່ງ. ເພິ່ນລົ້ມໝຸ່ນເບິດແລ້ວ ເພາະວ່າເພິ່ນກົກສູງນະ ແລະລົມມາແຫຼະ ເພິ່ນກໍຊິລົງເນາະ ເຂົ້າ. ເພິ່ນກໍເລີ່ມສີເຫຼືອງໆແລ້ວ ອອກພັນສານີ້ຈັກວ່າໄດ້ກ່ຽວບໍ່ຈັກ. ນີ້ ອັນນີ້ຊິເປັນໜອງເນາະ ໜອງສະເອີນ ແລ້ວກະລຸ່ມໜອງມາກະຊິເປັນໄຮ່ນາເນາະ ທົ່ງນາ. ນີ້ຄືເອີ້ນວ່ານາກົ້ນໜອງ ນາຫອມເລາະໜອງເນາະ. ດຽວສະເອີນຊິມາເກັບເອົາສົ້ມ ບາດນີ້ເກັບຫອມແລ້ວກະມາເກັບເອົາສົ້ມ ໃຊ້ໃບສົ້ມສ່ຽວເນາະ ເພາະວ່າບໍ່ມີໝາກຂາມ ໝາກຂາມກະຢູ່ນາອັນທົ່ງພຸ້ນ ບໍ່ໄດ້ເກັບເອົາ ເພາະວ່າມັນຢູ່ສູງ ຂຶ້ນຕົ້ນໄມ້ບໍ່ໄດ້. ເພິ່ນກໍບໍ່ຢາກອ່ອນແຫຼະ ເລີ່ມແກ່ແຫຼະ. ເຮົາຕ້ອງຫາເກັບເອົາໃບຊິອ່ອນໆເພິ່ນເນາະ ເພິ່ນຈັ່ງຊິມີລົດສົ້ມລົດປ່ຽວ. ໃບແກ່ເພິ່ນກະຊິບໍ່ຢາກສົ້ມປານໃດ. ໄດ້ສ່ຳນີ້ແຫຼະ ເພິ່ນແກ່ເບິດແລ້ວ. ບັດນີ້ກະມາຮອດທ່ຽງເນາະ ສະເອີນກະຊິດັງໄຟ ຕຽມຊິອຸບປາເນາະ. ດັງໄຟກ່ອນ ອັນດັບແລກ ດັງໄຟກ່ອນ. ໂອເຄເນາະ ດັງໄຟສ່ຳນີ້ແຫຼະ ດັງບໍ່ຫຼາຍປານໃດກໍໄດ້ດອກ ອຸບປາຄາວດຽວກໍສຸກ ບໍ່ເຫິງດອກ. ນີ້ ອັນນີ້ຄືປາອັນທີ່ສະເອີນໄດ້ມາມື້ນີ້ເນາະ ມີປາດຸກນຳໂຕໜຶ່ງ. ດຽວຊິລ້າງພຸ້ນ ແລ້ວກະຈັ່ງຊິເອົາໃສ່ໝໍ້ໄປອຸເນາະ. ອຸກະຄືເກົ່າຫັ້ນແຫຼະເນາະພີ່ນ້ອງ ເຮັດແບບເກົ່າຫັ້ນແຫຼະ ໃສ່ອັນແປ້ງນົວ ນ້ຳປາ ສົ້ມ ຫອມ ເບິດສ່ຳນີ້ແຫຼະ ອຸປາມັນບໍ່ໄດ້ຍາກດອກ. ປາທີ່ໄດ້ມື້ນີ້ກະຊິມີປາຄໍ່ ປາລົດ ແລ້ວກະປາດຸກເນາະ. ຕອນນີ້ສະເອີນກະເລືອກໃສ່ໝໍ້ແລ້ວຮຽບຮ້ອຍ ກະຊິຕຽມໄປຄ້າງໃສ່ໄຟເນາະ. ໄຟກະບໍ່ທັນຕິດຄັກປານໃດ ດຽວຊິໃສ່ນ້ຳປາແປ້ງນົວໄວ້ເນາະ ແລ້ວກະຊິໃສ່ສົ້ມໃສ່ຫອມເນາະ. ຫອມກະເປັນຜັກກະແຍງ ສົ້ມກະເປັນໃບສົ້ມສ່ຽວ ເອົາໃສ່ ແລ້ວກະຊິປຸງດ້ວຍນ້ຳປາແປ້ງນົວເນາະ. ນ້ຳປາກະເບິດເລີຍ. ຕອນນີ້ກະໃສ່ແປ້ງນົວນ້ຳປາແລ້ວແລ້ວທຸກຄົນ ກະຊິອັນຂະລົນໆໃຫ້ເພິ່ນເຂົ້າເນື້ອເຂົ້າໜັງກ່ອນເນາະ. ຂະລົນໄວ້ ປະໄວ້ ໄຟກະຍັງບໍ່ທັນໄດ້ຕິດຄັກປານໃດ. ຖ້າໄຟຕິດຄັກໆ ຈັ່ງຊິເອົາໝໍ້ໄປຄ້າງ. ໄຟກະຈັກຊິຕິດໃຫ້ຫຼືບໍ່ ຍັງຄວັນຢູ່. ບີເອົາໄຟກະໄດ້ ວີເພິ່ນກະຈັ່ງລຸກເນາະ. ຖ້າຢ່າວີເພິ່ນກະບໍ່ລຸກ ໄຟກະໄດ້ ຄວັນ. ໃຜແຕ່ກິນເຂົ້າເຊົ້າແລ້ວແລ້ວທຸກຄົນ ບໍ່ຊັ້ນລະຊິຫິວ ໄຟບໍ່ຕິດຈັກເທື່ອ. ຕອນນີ້ກະຄ້າງໝໍ້ປາມ້ຽນເນາະທຸກຄົນ ລໍຖ້າໃຫ້ເພິ່ນສຸກແລ້ວຈັ່ງຊິໄດ້ປຸງເນາະ. ບັດນີ້ກະເພິ່ນກະຟົດແລ້ວທຸກຄົນ ນີ້ ປາສະເອີນໃກ້ຊິສຸກແລ້ວ ນ້ຳບົກເພິ່ນກະສຸກແລ້ວເນາະ. ຖ້າໃຫ້ເພິ່ນນ້ຳບົກສາກ່ອນຈັ່ງຊິປຸງ ປຸງໄວ້ກິນເພນ. ໂອເຄເນາະທຸກຄົນ ອັນອຸບປາ ປາມ້ຽນກະຊິບໍ່ໄດ້ກິນໃຫ້ພີ່ນ້ອງເບິ່ງເດີ ເພາະວ່າສະເອີນກິນເຂົ້າເຊົ້າແລ້ວແລ້ວ. ສາວຍິງເພິ່ນອອກມາຊວນໄປຫາເຫັດ ກະຊິໄດ້ອັນໄປຫາເຫັດນຳເພິ່ນເນາະ ຈັກຊິໄດ້ຫຼືບໍ່ພີ່ນ້ອງ. ເອົາ ພີ່ນ້ອງ ຖ້າຜູ້ໃດມັກຄລິບນີ້ກະຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກະຝາກເປັນກຳລັງໃຈໃຫ້ນ້ອງເອີນສາວລາວແດ່ເດີຈ້າ. ສຳລັບມື້ນີ້ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ. ມື້ໜ້າພໍ້ກັນໃໝ່ເດີຈ້າ.